ຂັ້ນຕອນຕໍ່ໄປເນາະ ເປັນການກະກຽມເພື່ອເຂົ້າໄຟ. ຫຼັງຈາກເຂົ້າໄຟໄດ້ ມັນຮ້ອນແລ້ວກໍງະຂ້າງມັນອອກ ໃຫ້ມັນໄດ້ລະດັບມາດຕະຖານທີ່ເຮົາຕ້ອງການ. ເບົາໆ ນີ້ສະບາຍ. ຫ້າມໄກເດີ. ໜຶ່ງ ສອງ ເອົາ ພິກມາໂລດ ພິກມາໂລດ ເອົາ ໄປ ໜຶ່ງ ໜຶ່ງ ນີ້ ລະວັງ ລະວັງ ເອົາ ບໍ່ຮັບເລີຍ ໄດ້ຢູ່ ໄດ້ຢູ່. ມາ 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 ມາກົດກ່ອນຕິ ມາກົດ ເອົາກົດມາຢູ່. ເອົານີ້ ເອົານີ້ ໜ້າກາງເອົາເລີຍ ຕຶງເອົາ ຕຶງເອົາ ເອົາ ກະປົງກວ້າງຕົວນີ້ຄືບໍ່ ມັນຍາກເນາະ ມັນຍາກ ມັນຍາກເນາະ. ໂອ້ ອ່ອນເນາະ ອ່ອນເນາະ ອ່ອນເລີຍ ອ່ອນໄປ. ເດ້ ມັນເລີ່ມກົງ ເລີ່ມງໍຂຶ້ນແລ້ວເດ້. ງໍເດ້. ເລີ່ມ ເອົາໃຫ້ມັນເດ້ງຂຶ້ນແລ້ວບັດນີ້. ມັນອອກເອງນະ ໂອ້ ອອກແທ້ໆ ມັນອອກເອງ. ຖອດຕະປູປຶດມັນຍຸບເອົາໂລດ. ນັ້ນ ໄມ້ກະລະ ຕັ້ງເດີມາໃສ່ຂອງເຮົາ. ວັນຫາປາ ປາລະມີແຜ່ນອັນ ນະ ບໍ່ໄດ້ຜ່າເຄິ່ງອີກຫວາ ເຮັດຈັ່ງຊີ້ເລີຍຫວາ. ແລ້ວ ແລ້ວ ມັນຈະງາເອົາ ງາເອົາ ມາໃສ່ໃຫ້ລາວ ລາວຈະເມົາ ເອົາງາລະໄມ້ງັດໃສ່ງັດໃສ່. ບໍ່ແຕກ ບໍ່ແລ້ວ ຍາກເລີຍ ລະມີແລ້ວເນາະ ປະມານເອົາລະມີມາຍົກໃສ່ເລີຍ ຕີເບິ່ງກັນມື້ແລງນີ້ແຫຼະ ເພາະວ່າຈັກໜ້ອຍມັນຊິຫັກ ມັນຊິອັນນັ້ນ ເຈົ້ານາຍມາມື້ ເຈົ້າຍັງໃສ່ຫຼາຍ ບໍ່ໄດ້ໃສ່ຫຍັງແລ້ວ ບໍ່ໄດ້ ບໍ່ໄດ້ໃສ່. ລົມຫົວດອກ ຊິໄປລົມຊິໄດ້ເອົາອອກລະ ຜ່ານມາເອົາຕອນ ໂອ້ຍ ຍ່າງ ຍ່າງ ຍ່າງພະລາດເອົາເລີຍ ເຮົາເຮັດກະເປັນ ໂອ້ ຄັກເລີຍເນາະ ເລີ່ມງ່າອອກແລ້ວບາດນີ້ ອອກໄປຕາມລຳດັບ ຕາມລຳດັບ. ພີ້ ມາພີ້ ມາສຸດ ຮະ ສອງເບື້ອງນີ້ກ່ອນເນາະ ມາສຸດບໍ່ ບໍ່ໄດ້ຈຸດແລ້ວ ງ່າໄປເລີຍ ອີກເທື່ອໜຶ່ງ ນັ່ງມາພີ້ ປະກ່ອນນະ ກໍຜົນບໍ່ໄດ້ ບໍ່ສຸດ ບໍ່ເທົ່າ ສາມ ບໍ່ເຊື່ອແລ້ວກໍລົງຍ່າງລົງນີ້ໄດ້ ໂອ້ ຢື້ໄວ້ບໍ່ ມາເອົາ ພໍສ່ຽວມຶງ ຄືຍອມ ຍອມ ມຶງເຮັດຈັ່ງຊີ້.